ສະບາຍດີເພື່ອນໆ ຈາກອາລີຟາມເນາະ. ມື້ນີ້ລູກຄ້າເພິ່ນກໍມາຮັບຕູ້ອະນຸບານແບບຫົກລັອກສາມຊັ້ນເນາະເຈົ້າເນາະ, ມີສອງໜ່ວຍດ້ວຍກັນເຈົ້າ, ພໍດີລົ້ນຕູ້ເລີຍເຈົ້າເນາະ. ທາງອ້າຍເພິ່ນເຮັດໃຫຍ່ເຈົ້າເນາະ, ຜະລິດລູກໄກ່ຂາຍ. ເປັດໄກ່ຊິແຂງແຮງດີເຈົ້າເນາະ ຖ້າໃສ່ອະນຸບານແບບນີ້ເຈົ້າເນາະ, ເພາະວ່າອຸນຫະພູມມັນສະຖຽນເຈົ້າເນາະ, ບໍ່ຮ້ອນເກີນໄປ ບໍ່ໜາວເກີນໄປເຈົ້າ, ມີລະບົບຄວບຄຸມອັດຕະໂນມັດເຈົ້າ, ເວລາຮ້ອນມັນຕັດເຈົ້າ, ເວລາມັນບໍ່ເຖິງມັນຈະເປີດຂຶ້ນມາເຈົ້າ, ມີໄຟແສງສະຫວ່າງ ໄກ່ສາມາດກິນອາຫານໄດ້ຕະຫຼອດເວລາເຈົ້າ, ນ້ຳເຮົາຈ້ຳເຂົ້າໃຫ້ ອັນນັ້ນ ໃຫ້ມັນກິນອັດຕະໂນມັດເຈົ້າ. ແນ່ນອນວ່າມັນຈະດີຕໍ່ລະບົບລຳໄສ້ຂອງມັນເຈົ້າເນາະ, ບໍ່ຖອກທ້ອງ ບໍ່ມີບັນຫາເລື່ອງພວກກ່ຽວກັບລະບົບລຳໄສ້, ເວົ້າງ່າຍບໍ່ຂີ້ຕິດກົ້ນເນາະ, ສະບາຍ ບໍ່ລ້າງໂຖອີກເນາະ. ສຳລັບຖາດຂີ້ຖາດຫຍັງເຮົາມີຄົບຊຸດໝົດເດີເຈົ້າເດີ. ໄຟແສງສະຫວ່າງ ພັດລົມ ລະບົບເຮັດຄວາມຮ້ອນເຈົ້າ ຄົບຊຸດໝົດ. ສຳລັບທ່ານໃດຢາກໄດ້ກໍຕິດຕໍ່ມາຫາເດີເຈົ້າເດີ. ອັນນີ້ແມ່ນຫົກລັອກສາມຊັ້ນເຈົ້າເນາະ, ເຈ້ໃຫຍ່ເພິ່ນມາຮັບຮອດສະຖານທີ່. ຂອບໃຈຫຼາຍໆເດີ.